ເອົາມາຕິດຕາມເບິ່ງການເຮັດເຮືອນເຮັດຊານທາງຊ່າງເພິ່ນ ພີ່ນ້ອງເອີຍເນາະ. ຊ່າງເພິ່ນກໍໄດ້ຕອກ ດີ ສະບາຍດີ ປາກ່ອນ ປາກ່ອນ ສະບາຍດີ. ໂອ້ ແມ່ຫາໜໍ່ໄມ້ມາ ເພິ່ນຊິປອກໃຫ້ເນາະ. ໂອ້ ສະບາຍດີອ້າຍແກ້ວ. ອ້າວ ສະບາຍດີ ສະບາຍດີທາງເອື້ອຍວັນ. ໂອ້ຍ ໄປຫາໜໍ່ໄມ້ມາໄດ້ບັກຫຼາຍໜຶ່ງເນາະ. ຄັກອີ່ຫຼີ ໂຕນີ້ເຜົາເນາະ. ໂດຍ ນີ້ ອັນນີ້ເຜົາ ນີ້ ເຜົາກໍໄດ້ ເຜົາໂຕຍາວໆ ເຜົາໄວ້ເນາະ. ອັນນີ້ຊິເຮັດແນວໃດກິນອັນນີ້ຫາ? ອັນນີ້ຊິຕົ້ມ ຊິຕົ້ມ ຕົ້ມຈ້ຳແຈ່ວເນາະ. ໂດຍ ໂອ້ ແຊບໄດ໋ພີ່ນ້ອງເອີຍ. ຄັນອັນໜໍ່ໄມ້ກໍລະດູການກິນໜໍ່ໄມ້ກໍວ່າແມ່ນເນາະ. ໂດຍ ກິນຄູ່ມື້ກໍບໍ່ເບື່ອເນາະ ໜໍ່ໄມ້ນີ້. ໂດຍ ພີ່ນ້ອງ. ເອົ້າ ໂອເຄ ພີ່ນ້ອງເອີຍເນາະ ກາບສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ກໍຍິນດີເຂົ້າສູ່ຊ່ອງຢູທູບເບົາຫຼ້າສາຍບຸນຄຸນນະທຳຄືເກົ່າເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເອີຍເນາະ. ທັກທາຍສະບາຍດີເອັຟຊີທາງຝັ່ງໄທ ແລະເອັຟຊີທາງຝັ່ງລາວ ແລະເອັຟຊີທາງຕ່າງປະເທດນຳເດີ ພີ່ນ້ອງເອີຍເນາະ. ມື້ນີ້ກະຢູ່ກັບຊ່ອງຢູທູບເບົາຫຼ້າຄືເກົ່າເນາະ. ເອົ້າ ສະບາຍດີພໍ່ໆແມ່ໆເນາະ ຢູ່ທາງເມືອງນອກເມືອງນາ ພີ່ນ້ອງເອີຍ. ກໍມາຕິດຕາມເບິ່ງການເຮັດເຮືອນເຮັດຊານທາງຊ່າງເພິ່ນ ພີ່ນ້ອງເອີຍເນາະ. ຊ່າງເພິ່ນກໍໄດ້ຕອກ ທາງຊ່າງເພິ່ນກໍຂຶ້ນໄປແກ້ຫຼັງຄາ ພີ່ນ້ອງເອີຍ ແກ້ຫຼົບເປັນທີ່ຮຽບຮ້ອຍເບິດແລ້ວເນາະ. ໂອ້ ກໍຖືວ່າຕໍ່ໄປມັນກໍຊິບໍ່ຮົ່ວບໍ່ຫຍັງແຫຼະ ພີ່ນ້ອງເອີຍ. ເພິ່ນແກ້ຫຼັງຄາ ແກ້ຫຼົບ ແລ້ວກໍຕອກແຜ່ນລຽບຢູ່ດ້ານຂ້າງເລີຍ ພີ່ນ້ອງນີ້. ນີ້ເນາະ ນີ້ ກໍຖືວ່າເຮືອນຂອງອ້າຍແກ້ວກະ 90 ເປີເຊັນ ພີ່ນ້ອງເອີຍ. ຍັງເຫຼືອແຕ່ອັນຂັ້ນກາງເນາະ ຂັ້ນຫ້ອງສ້ວມ ແລ້ວກະເຮັດບັນໄດ ພີ່ນ້ອງເອີຍເນາະ. ມື້ອື່ນກໍໜ້າຈະແລ້ວເພິ່ນວ່າ ຖ້າໄມ້ມາຄົບເບິດເນາະ. ເຮົາກໍຈະໃຫ້ທຸກຄົນເບິ່ງຫຼາຍໆມຸມເນາະ ພີ່ນ້ອງນີ້. ມຸມດ້ານຫຼັງ ພີ່ນ້ອງເອີຍ ເພິ່ນແອ້ມແລ້ວ ແລ້ວກໍເຫຼືອແຕ່ຊິທາສີອີກຈັກໜ້ອຍນີ້ ພີ່ນ້ອງເອີຍເນາະ. ນີ້ ພີ່ນ້ອງເອີຍ ມຸມດ້ານຫຼັງ ດຽວຈະໃຫ້ເບິ່ງມຸມດ້ານຂ້າງອີກ ພີ່ນ້ອງເອີຍ. ນີ້ ດ້ານຂ້າງ ແລ້ວກໍດ້ານໜ້າ ນີ້ ພີ່ນ້ອງເອີຍ. ນີ້ ພີ່ນ້ອງ ກໍຖືວ່າສວຍງາມ ຈົບເຈືອ ພີ່ນ້ອງເອີຍເນາະ. ດຽວເຮົາກໍຊິໄປສອບຖາມເບິ່ງທາງອັນຄອບຄົວນີ້ວ່າເພິ່ນຢູ່ຈັ່ງໃດອີກບາດນີ້ ອ້າຍແກ້ວເພິ່ນ ພີ່ນ້ອງເອີຍ. ໂອ້ ເຮັດຫຍັງນໍນີ້ ຄືຫຼິ້ນໂທ ອັນນະ ຫຼິ້ນອີຫຍັງວະນີ້ ບັດນີ້ ຫຼິ້ນໜໍ່ໄມ້ບໍ່? ສະບາຍດີ ອານິວ. ສະບາຍດີເດີ ສະບາຍດີ ສະບາຍດີ ປາກ່ອນ ປາກ່ອນ ສະບາຍດີ. ໂອ້ ແມ່ຫາໜໍ່ໄມ້ມາ ເພິ່ນຊິປອກໃຫ້ເນາະ. ໂອ້ ສະບາຍດີອ້າຍແກ້ວ. ອ້າວ ສະບາຍດີ ສະບາຍດີທາງເອື້ອຍວັນ. ໂອ້ຍ ໄປຫາໜໍ່ໄມ້ມາໄດ້ບັກຫຼາຍໜຶ່ງເນາະ. ຄັກອີ່ຫຼີ ໂຕນີ້ເຜົາເນາະ. ໂດຍ ນີ້ ອັນນີ້ເຜົາ ນີ້ ເຜົາກໍໄດ້ ເຜົາໂຕຍາວໆ ເຜົາໄວ້ເນາະ. ອັນນີ້ຊິເຮັດແນວໃດກິນອັນນີ້ຫາ? ອັນນີ້ຊິຕົ້ມ ຊິຕົ້ມ ຕົ້ມຈ້ຳແຈ່ວເນາະ. ໂດຍ ໂອ້ ແຊບໄດ໋ ພີ່ນ້ອງເອີຍ. ຄັນອັນໜໍ່ໄມ້ກໍລະດູການກິນໜໍ່ໄມ້ກໍວ່າແມ່ນເນາະ. ໂດຍ ກິນຄູ່ມື້ກໍບໍ່ເບື່ອເນາະ ໜໍ່ໄມ້ນີ້ ໂດຍ ພີ່ນ້ອງເອີຍ. ບາງຄົນເພິ່ນອຶດເຂົ້າອຶດນ້ຳ ຢູ່ທາງອັນເມືອງເຊໂປນ ເພິ່ນໄດ້ເຂົ້າມາຈາກອັນ ອີຫຍັງວ່າ ຖ້ວຍນ້ອຍໜຶ່ງ ເພິ່ນກໍຕົ້ມ ເອີ້ນວ່າຕົ້ມຊົ່ວໃສ່ກັບໜໍ່ໄມ້ນະ ຕົ້ມຄຸກຄີໃສ່ກັບເປັນຈຸເຂົ້າບ້ານ ແລ້ວກໍສົດກິນ ເພິ່ນວ່າ. ມັນກໍມີອັນນີ້ໄດ໋ ເພິ່ນໃສ່ເກືອ. ບໍ່ເບື່ອອີ່ຫຼີເດ້. ຫຶ? ບໍ່ຄືເຮົາກິນແນວອື່ນເນາະ. ບໍ່ເບື່ອເນາະ. ໂດຍ ກິນ ມັນເປັນທຳມະຊາດເນາະ. ໂດຍ ອາຫານທຳມະຊາດ ມັນບໍ່ມີພິດມີໄພອີຫຍັງ ພີ່ນ້ອງ ເພິ່ນວ່າເນາະ. ອາຫານຈາກທຳມະຊາດ ປຸງແຕ່ງ. ເປັນໃດ ຫາເຫັດຫາຫອນດຽວນີ້ ອ້າຍແກ້ວ? ບໍ່ໄດ້ນະ ບໍ່ໄດ້ເນາະ. ໂອ້ ອາກາດມັນບໍ່ຄືເກົ່າເນາະ. ໂດຍ ຝົນຕົກແລ້ວກະມັນຮ້ອນເອົ້າເລີຍ ຊິກໍຍັງບໍ່ຂຶ້ນເນາະ ເຫັດເນາະ. ເຫັດລະໂງງ ເຫັດລະເງງຍັງບໍ່ຂຶ້ນເນາະ. ໂດຍ ບໍ່ມີ. ເຂົາເຈົ້າວ່າເຂົາກໍຫາບໍ່ມີຄືກັນ. ຫຼືວ່າມັນເປັນປີມັນຄືກັນໄດ໋ ເຫັດອອກກໍໄດ້ເນາະ. ໂດຍ ຖືກປີອອກກໍອອກອີ່ຫຼີໄດ໋. ເຂົາເຈົ້າເຂົາກະທົບນີ້ ເຂົາວ່າກໍບໍ່ໄດ້ກິນຄືກັນ ຍັງບໍ່ໄດ້ກິນ. ໂດຍ ໂດຍ ສະແດງວ່າປີໃດທີ່ມັນອອກນີ້ຫຼາຍເນາະ. ໂດຍ ເວລາດຽວກໍເຫັດປວກປີນີ້ເນາະ ເວລາດຽວກໍເຫັດປວກເຮົາໄປຫາເນາະ ປີນີ້ເນາະ. ແມ່ນ ປີນີ້ ມັນອອກຫຼາຍ ອອກຫຼາຍປີນີ້ ແລ້ວກໍເຫັດລະໂງງບໍ່ອອກເນາະ. ແມ່ນ ບໍ່ເຫັນໃຜໄດ້ກິນ. ໂອ້ ນີ້ພີ່ນ້ອງເອີຍ ຕາວັນເພິ່ນກໍຂຸດຈິຫຼໍ່ມານຳເນາະ. ບັດນີ້ໜໍ່ໄມ້ກໍແຮງຫຼາຍແລ້ວ ບັດນີ້ນ້ຳບົກລົງໄປເນາະ. ສ່ຳຊິເອົາ ເຜົາເລີຍເດ້ ບ່າວແກ້ວ. ເອົາໄວ້ສຸກມາແລງເນາະ. ເຜົາແລ້ວກໍຊຸບສົດໆ ແຊບ. ນີ້ພີ່ນ້ອງເອີຍ ເຮົາກໍຊິມາເບິ່ງເພິ່ນ ມາລູກມາ ເຮັດໜໍ່ໄມ້ພີ່ນ້ອງເອີຍ ຫຼືວ່າປອກໜໍ່ໄມ້ ເອົາໄວ້ຕົ້ມ ໄວ້ແກງ ໄວ້ຊຸບ ເພິ່ນວ່າ. ເອົ້າ ພີ່ນ້ອງເອີຍ ແຊບໄດ໋ ຊຸບໜໍ່ໄມ້ນີ້ ໂດຍ ກິນບໍ່ເບື່ອຈັກເທື່ອເນາະ. ແມ່ນ ປາດເຊີ ຄັກໆ ພີ່ນ້ອງເອີຍ ອາຫານທຳມະຊາດເຮົາ. ແມ່ນໆ ຮະ ເອົ້າ ທາງຊ່າງເພິ່ນກໍວ່າຢາກໄດ້ແຜ່ນລຽບອີກເນາະ. ເອົ້າ ພີ່ນ້ອງເອີຍ ກໍຊິໄດ້ໃຫ້ຊ່າງເພິ່ນໄປຊື້ ໄປຊື້ເອງໄດ້ບໍ່ຊ່າງ? ໄດ້ເນາະ. ເອົາຈັກແຜ່ນ? ແຜ່ນໜຶ່ງ ຂາດແຜ່ນໜຶ່ງເນາະ. ໂອເຄ ໂອເຄ ດຽວວ່າຫຼ້າຊິໄດ້ເອົາເງິນໃຫ້ເພິ່ນ. ມັນຖືກແຜ່ນລະເປັນ 80 ບໍ່ຊ່າງ? ແມ່ນໆໆ ເອົາເບິ່ງໃນບິນມື້ນັ້ນກໍແຜ່ນລະ 80 ພີ່ນ້ອງເອີຍເນາະ. ດຽວວ່າຫຼ້າກໍຊິເອົາເງິນໃຫ້ເພິ່ນກ່ອນພີ່ນ້ອງເອີຍ ໃຫ້ທາງຊ່າງເພິ່ນໄປຊື້ແຜ່ນລຽບເນາະ. ກໍຖືວ່າເຮືອນນີ້ຈັກເປີເຊັນລະເຈົ້າວ່າ? ຮ້ອຍນະ ເກືອບຮ້ອຍ. ຮ້ອຍ ເຫຼືອແຕ່ບັນໄດບໍ່ ຫຼືໃດ? ເຫຼືອແຕ່ບັນໄດນະ ແລ້ວກໍຂັ້ນສ້ວມທາງກາງເນາະ. ທາງກາງ ໂອ້ ເບິດເລີຍແມ່ນບໍ່? ເບິດເລີຍ. ໂອ້ ແລ້ວຕົວນີ້ຊິໄປເອົາຈັກ ແລ້ວຊິພາເຈົ້າຕົກລົງເຮັດ. ນັ້ນແຫຼະ ຄືວ່າເຈົ້າໄປເອົາຈັກແລ້ວມາຕຽມໄວ້ເລີຍ ມື້ອື່ນກໍເຮັດອັນນີ້ເລີຍ ບັນໄດເລີຍ ບັນໄດເລີຍ. ຄືວ່າມື້ອື່ນນີ້ຄົນໜຶ່ງເຮັດບັນໄດ ຄົນໜຶ່ງກົບໄມ້ ຖ້າແປ້ນມາເນາະ. ໂດຍ ໂອ້ຍ ພີ່ນ້ອງເອີຍ ໃກ້ຊິແລ້ວແລ້ວ ສະແດງວ່າມື້ຮືນີ້ຈະວ່າຊິໄດ້ຂຶ້ນເຮືອນ ມື້ຮືມື້ໜຶ່ງເນາະ. ທາສີນີ້ກໍແລ້ວນະ. ມື້ນີ້ວ່າຊິຮຽບຮ້ອຍນະ ມື້ຮືມື້ໜຶ່ງໄດ້ຂຶ້ນເຮືອນເລີຍເນາະ. ແມ່ນໆ ແມ່ນ ອັນນ່າ ບໍ່ ໄປ ອັນແຜ່ນລະເທົ່າໃດ 80 ບໍ່? ແມ່ນ ເຮົາຄ່ອຍໃຫ້ເຈົ້າ 100,000 ແລ້ວກະຊື້ນ້ຳອັນນັ້ນມາກິນນຳເດີ ຊຸມເຈົ້າຫະ ຊື້ນ້ຳມາກິນຄົນລະຂວດ. ມັນຍັງເທົ່າໃດ 80 90 20 ຮະ ເຫຼືອ 20 ຍັງເຫຼືອ 20 ເບິ່ງ ຊິເພີ່ມໃຫ້ອີກ ໃຫ້ເປັນ 10,000 ກະຊື້ອັນເອັມຮ້ອຍມາສູ່ກັນກິນເດີ ຊຸມເຈົ້າສາມຄົນນະ. ພີ່ນ້ອງເອີຍ ກະອັນເຫັນຊ່າງເພິ່ນເມື່ອຍ ກໍຖືວ່າທາງບ່າວຫຼ້າກະຊິໃຫ້ເພິ່ນຊື້ນ້ຳອັນເອັມຮ້ອຍເນາະ ຊື້ເອັມຮ້ອຍນ້ຳດື່ມຊູກຳລັງເນາະ ເອົາມາກິນເລີຍເດີ ສາມຄົນໃຫ້ມັນຄົບກັນເດີ. ທີ່ຜ່ານມາກະອັນເປັນແນວໃດ? ໄດ້ກິນຄູ່ມື້ ໂອເຄເນາະ ແຕ່ວ່າອັນທາງບ່າວຫຼ້າ ບ່າວຫຼ້າກະຊິໃຫ້ເພິ່ນ ຜູ້ທີ່ເປັນ 110,000 ສາມຂວດເນາະ ເອັມຮ້ອຍຄົນລະຂວດເດີ. ເອົາ ຊື້ມາສູ່ກັນກິນເນາະ ສູ້ໆ ຊ່າງ ຊິແລ້ວແຫຼະເນາະ. ເອົາ ໂອເຄ ໄປ ໄປເອົາມາ ມັນຕົວໃດມັນບໍ່ພໍເນາະ. ເອົາ ພີ່ນ້ອງເອີຍ ທາງຊ່າງເພິ່ນກັນ ຕັດພາບມາຢູ່ທາງໄອ້ວັນຄືເກົ່າ ພີ່ນ້ອງເອີຍ ເພິ່ນກໍປອກໃກ້ຊິແລ້ວແລ້ວເນາະ. ມື້ເຊົ້າແກງ ມື້ແລງຊຸບຄືເກົ່າອີກແຫຼະ. ໄດ້ຂ່າວວ່າວານຊຸບປາກະແຊບແມ່ນບໍ່? ໂອ້ ຊ່າງບໍ່ກິນ. ໂອ້ ເພິ່ນວ່າແຊບຂະໜາດໃດ ແກງໜໍ່ໄມ້ຊຸບສີມືເຈົ້າເນາະ. ໃສ່ໝາກສັງບໍ່? ແມ່ນ. ໂອ້ ໄປໃສ່ໝາກສັງມັນກໍແຊບຕົວະນີ້ເນາະ. ໃສ່ເຂົ້າຂົ້ວໜ້ອຍໜຶ່ງເນາະ ຊຸບນີ້. ເຮັດຄັກໆເລີຍເນາະ. ໂອ້ ໄດ້ຫຍັງກິນແລ້ວທ້າວນະ? ຄືມັນເປັນຕາແຊບແທ້. ໂອ້ ເບິ່ງຊິມແດ່ ມັນຄືຫຍັງຂຽວໆນີ້. ໂອ້ ເບິ່ງໆ ພີ່ນ້ອງເອີຍ ມັນຂີ້ບົ້ງບໍ່? ໂອ້ ຂະໜົມອີ່ຫຍັງພີ່ນ້ອງເອີຍ. ຂະໜົມແຕງກວາ ໃຊ້ໄດ້ເນາະ. ແຊບ ພີ່ນ້ອງເອີຍ ນີ້ ທາງອ້າຍແກ້ວກໍເປັນຄົນເຜົາ. ບໍ່ ໜໍ່ໄມ້ເວົ້າອີ່ຫຼີ ອະຫຼໍກໍບໍ່ເບື່ອອີ່ຫຼີເດ້ ເຮົາກິນ ອາຫານທຳມະຊາດເຮົາເນາະ. ໂດຍ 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 ກິນຄູ່ມື້ກໍບໍ່ເຫັນເປັນຫຍັງ ກໍແຊບຄູ່ມື້. ໂດຍ ບໍ່ ຄືເຮົາກິນແບບແນວອື່ນນະ ຊີ້ນໝູ ຊີ້ນໄກ່ເນາະ ເວົ້າງ່າຍໆ ບໍ່ໄດ້ກິນກໍຢາກກິນ. ແບບວ່າຊີ້ນໝູຊີ້ນໄກ່ມັນເບື່ອໄວເນາະ. ແມ່ນ. ອັນນີ້ຄືປະເພດທີ່ແບບເຮົາກິນຕັ້ງແຕ່ເກີດມາບໍ່ຈັກເນາະ ພໍ່ແມ່ພາກິນເນາະ. ແມ່ນ ໂດຍ ແຖວນີ້ກະແຫຼ່ງໜໍ່ໄມ້ກະເຖິງລະດູມັນກະຊິພໍຢູ່ພໍກິນຢູ່ບໍ່ອຶດ ພີ່ນ້ອງເອີຍ. ບໍ່ໄດ້ກິນສອງມື້ນີ້ກໍຢາກກິນ ນະ. ແມ່ນ. ຄິດຮອດເນາະ ຄິດຮອດໜໍ່ໄມ້ເດ້. ອັນດັບແລກນີ້ແກງແມ່ນບໍ່? ແກງ ລອງມາກະຊຸບ ຊຸບ ໝົກ ໝົກ ກໍໄດ້ແລ້ວ. ໂອ້ໂຫ ໂດຍ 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 ເນາະ ນີ້ພີ່ນ້ອງເອີຍ ດຽວເບິ່ງເພິ່ນປອກໜໍ່ໄມ້ພີ່ນ້ອງ ຫຼັງຈາກທີ່ໄປຫາມາໄດ້ ເປັນແນວໃດ ກໍໄຜ່ ປຽກເປື້ອເບິດ ເພາະວ່າ ແມ່ນ ຂີ້ຕົມເຕັມຂະໜາດເນາະ. ໂດຍ ລື່ນ ໂອ້ ກິ້ງລົງຫ້ວຍເນາະ ຂີ້ດິນມັນເຈື່ອນລົງ ດິນເຊນະເບິດເລີຍ. ຕາພັງມັນຊັນເນາະ. ແມ່ນ. ເຮົາກິ້ງລົງຫ້ວຍເລີຍແມ່ນບໍ່ນີ້? ແມ່ນ. ມັນລື່ນເນາະ ນ້ຳມັນກຳລັງບົກໃໝ່ໆ. ໂອ້ ອັນນີ້ມາແຕ່ໃສນະ? ໂອ້ ສະບາຍດີລູກ ສະບາຍດີເລັວ. ໂອ້ ສະບາຍດີ. ເປັນໃດບໍ່ໄດ້ເຈີກັນດົນເຕີບແຫຼະ ຄິດຮອດກັນຢູ່ບໍ່ນີ້? ຮະ? ຄິດຮອດບໍ່ລູກ? ຄິດຮອດຢູ່ບໍ່? ຄິດຮອດ. ບໍ່ເຫັນອ້າຍບ່າວຫຼ້າຢູ່ມາກະຈົ່ມເດ້. ຈົ່ມບໍ່? ຄິດຮອດບໍ່ແຫຼະນີ້? ບໍ່ເຫັນມາ ໄປແຕັບຕະຫຼອດເນາະ ໄປແຕັບໄປໃສພຸ້ນ. ຄິດຮອດຢູ່ບໍ່? ໂດຍ ວ່າລູກ ຄິດຮອດ ບໍ່ເຫັນໜ້າກໍຄິດຮອດ. ພີ່ນ້ອງເອີຍ ເພິ່ນເພິ່ງຕື່ນແຕ່ນອນເດ້. ເພິ່ງຕື່ນແຕ່ນອນເນາະ ດຸຂະໜາດເນາະ ຕື່ນແຕ່ນອນ ພີ່ນ້ອງເອີຍ. ອັນນີ້ກໍດຸຂະໜາດນີ້ ຫິ້ວຖົງຂະໜົມ ດຸຫິ້ວເນາະ ໃຫຍ່ມາໃຫ້ດຸວ່າຊີ້ເດີ. ໂດຍ. ດຸຫິ້ວຖົງຂະໜົມວ່າຊີ້ແຫຼະ. ແຊບຢູ່ບໍ່? ແຊບຢູ່ບໍ່ຂະໜົມນີ້? ຮະ? ຢາກຢູ່ບໍ່ແຫຼະ? ຢາກ ບອກເລີຍ ກໍຢອກສູ່ເພິ່ນພີ່ນ້ອງເອີຍ. ຫຼັງຈາກທີ່ບໍ່ໄດ້ມາດົນເຕີບ ເພິ່ນກະຄິດຮອດພີ່ນ້ອງເອີຍເນາະ ຄິດຮອດຄິດເຖິງເພິ່ນວ່າ. ທາງອັນສອງຜົວເມຍນີ້ກະ ເມຍເປັນຄົນປອກ ຜົວເປັນຄົນເຜົາພີ່ນ້ອງເອີຍ. ເອົາ ຈັດໄປພີ່ນ້ອງ. ເມື່ອວານນີ້ກໍເຖິງຕົ້ມ ເຖິງຊຸບ. ຕົ້ມ ຕອນທ່ຽງເດ້ ກິນຕອນທ່ຽງ. ຕົ້ມ ຈ້ຳແຈ່ວ ຕຳແຈ່ວ. ກະນັ້ນແຫຼະ ມື້ໃດທີ່ເຮົາວ່າງວຽກ ເຮົາກໍຫາມາເຮັດກິນ ກະ ແມ່ນ ໄປຫາ ແຊບ ໜໍ່ໄມ້ ກິນມັນບໍ່ເບື່ອ. ໄປຫາຄູ່ມື້. ແມ່ນໆ ມັນຄື ເພາະວ່າບ້ານເຮົາມັນກໍກິນແບບຊີ້ແຫຼະເນາະ. ແມ່ນ. ບ້ານເຮົາ ບ້ານນອກຄອກນາ ພີ່ນ້ອງເອີຍ. ບາງເທື່ອຄົນເຮົາຄືບ່າວຫຼ້າເວົ້າຫັ້ນແຫຼະ ຄົນອຶດເຂົ້າກໍລອດໄດ້ຍ້ອນໜໍ່ໄມ້ເນາະ. ແມ່ນ. ທາງເຊໂປນເຂົາເຮັດຊິໄດ້ກິນ ຄືເຮົາເວົ້າຫັ້ນແຫຼະ ເຂົາອຶດແຮງອີ່ຫຼີໃດ໋ ເຂົ້າໄຮ່ເຂົານີ້ບໍ່ໄດ້ກຸ້ມປີໃດ. ບາງຄົນໃຫ້ເຮັດໄຮ່ເບິດປີເບິດຊາດໄດ້ແຄ່ຫົກເຈັດສອບເຂົ້າ ຄິດເອົາ. ຄົນມັນຫຼາຍເນາະ. ໝົດໄວ. ແມ່ນໆໆ ກໍເລີຍວ່າ ໂອ້ຍ ໄດ້ໜໍ່ໄມ້ລະອຶດເຂົ້າ ຍັງວ່າເຮົາແກງອີ່ຫຍັງ ເຮົາກໍຍັງວ່າພໍຢູ່ທ້ອງ. ແມ່ນໆໆ ແນວ ມີແນວກິນ. ແຕ່ວ່າໜໍ່ໃຫຍ່ນີ້ຊິອັນນັ້ນຢ່າງດຽວແມ່ນບໍ່ນີ້? ເຜົາ. ເຜົາຢ່າງດຽວເນາະ. ໂດຍ. ໂອ້ ເຜົາແລ້ວຊອຍໆ ແມ່ນບໍ່ ຂູດເນາະ. ແມ່ນ. ຂູດແລ້ວເອົາໄປຕົ້ມບໍ່? ຕົ້ມແລ້ວກໍຍອງນ້ຳຢານາງໃສ່ ແລ້ວກໍຕົ້ມນ້ຳປາແດກໃສ່ ເທນ້ຳປາແດກໃສ່ ໂອ້ ໃຫ້ມັນເຂົ້າກັນ ໃຫ້ມັນນົວ. ໂດຍໆໆ ເອົ້າ ພີ່ນ້ອງ ກໍຖືວ່າເນາະ ພີ່ນ້ອງ ຫຼັງຈາກທີ່ທາງສາວວັນກັບອ້າຍແກ້ວເພິ່ນປອກໜໍ່ໄມ້ເສັດ ກໍຊິພາເພິ່ນໄປຊື້ເຄື່ອງເທດເນາະ ອີ່ຫຍັງນະ ເຂົາເອີ້ນເຄື່ອງປຸງ ອັນໝາກພິກແປ້ງນົວກໍບໍ່ມີເນາະ. ໂດຍ. ໝາກພິກຍັງມີຢູ່ເນາະ. ນີ້ເດ້ ອໍ ໂອເຄ ດຽວໄປຊື້ມາໄວ້ອີກມື້ແລງ. ພໍດີເຮົາກໍຊື້ມາຕຽມຂຶ້ນເຮືອນໃໝ່ເນາະ ຮອບໜ້າພຸ້ນແຫຼະພີ່ນ້ອງເອີຍ. ມື້ນີ້ກໍຊິຊື້ມາ ເອົາມາໄວ້ກ່ອນເນາະ ຕຸນໄວ້ເພື່ອເຮົາເຮັດໃຫ້ຊ່າງໃຫ້ຫຍັງກິນແດ່ ເພາະວ່າບໍ່ຫຼ້າໄປສອງສາມມື້ ຫຼືວ່າສາມມື້ປະມານນີ້ແຫຼະເນາະ. ຮອດບໍ່ ສາມມື້ ຫຼື ສີ່ມື້? ສີ່ມື້ບໍ? ສີ່ມື້ແຫຼະເນາະ. ສີ່ມື້ເດ້ ສີ່ເກືອບຫ້າພີ່ນ້ອງເອີຍ ເນາະ. ກໍແລກໆກໍວ່າຊິມາເລີຍໄດ້ ລົງໄປເບິ່ງນ້ຳຫາ ຜົນສຸດທ້າຍມາ ກັບມາບໍ່ໄດ້ ນ້ຳຂຶ້ນມາອີກ. ໂອ້ຍ ຕ້ອງເອົາງົວໜີນ້ຳໜີໃນເດີ. ແມ່ນ ງົວນີ້ມັນຢ້ານນ້ຳທີ່ສຸດເລີຍເດ້. ຖ້າເກີດວ່າເຮົາບໍ່ເອົາໜີນີ້ ງົວຜູ້ນີ້ຕາຍເລີຍ ຕາຍດິກນ້ຳຕາຍໄປເລີຍ. ແມ່ນ ນັ້ນເດ້ ເຫັນວ່າມັນນອນຕາກຝົນ ເຂົາເຈົ້າເຮັດຄອກເລີຍເດ້ ມັນນອນບໍ່ໄດ້ເດ້ ຕາກຝົນ. ເບິ່ງນະ ນະ ມັນຕາຍເດ້ ມັນຖືກຝົນ. ງົວບໍ່ຄືຄວາຍເດ້ ຄວາຍເດ້ມັນຢູ່. ໂອ້ ຄວາຍນີ້ມັນທົນໄດ້. ໂດຍ ໂດຍ ໂດຍເນາະ. ງົວນີ້ບໍ່ໄດ້. ແມ່ນແຫຼະ ບໍ່ຫຼ້າກໍເລີຍເອົາງົວໜີນ້ຳພີ່ນ້ອງເອີຍ ນ້ຳຖ້ວມພາຍຸເຂົ້າ ລູກດຽວ ແຕ່ເຮັດໃຫ້ຖ້ວມແຖວໃຕ້ເນາະ ຖ້ວມຫຼາຍ ມັນເຂົ້າຕົງໆເນາະ. ໂດຍ ສົ່ງຜົນກະທົບແຮງອີ່ຫຼີພີ່ນ້ອງ ປີນີ້ກໍຖືວ່າຝົນມາແຕ່ຫົວປີເນາະ. ໂດຍ ສ່ອງເບິ່ງດູ ແລ້ວກໍເຮັດໃຫ້ທາງສະພາບອາກາດມັນກໍປ່ຽນແປງແຮງອີ່ຫຼີພີ່ນ້ອງເອີຍ. ປີນີ້ຜົນລະໄມ້ກະດົກ. ໂດຍ ສົງໄສມັນຊິຖ້ວມຫຼາຍຮອບຢູ່ເດ້ ເຮົາກະເບິ່ງ ເພາະຖ້າເກີດວ່າໂຍບໜ້ອຍໜຶ່ງນີ້ ແລ້ວມີພາຍຸເຂົ້າມາເສີມອີກນີ້ ຖ້ວມອີກແລ້ວໄດ໋ຫາ ເບິດປີ ມັນຈັ່ງຊິບົກ. ເບິ່ງລູກກ່ອນ. ທັບມັນ ດຽວມັນ ໂດຍ ໂດຍ ເອີ ນັ້ນແຫຼະ ອິດບລັອກກະ ອິດບລັອກທັບມັນ ເບິ່ງເດີ ຢ້ານມັນທັບລູກທັບເຕົ້າເນາະ. ໂດຍ ເພິ່ນບໍ່ຂຶ້ນກັນ ເພິ່ນຫຼາບແລ້ວເດ້. ໂດຍ ເກັບມື້ນັ້ນເດ້. ເອີ ຜ່າເຄິ່ງແລ້ວກໍໄປລ້າງ ແລ້ວກໍຕົ້ມ. ເຮົາຕົ້ມເປັນຍອດເລີຍມັນບໍ່ໄດ້ບໍ່? ຕົ້ມແບບນີ້ມັນນ້ຳສຸກ. ໂອ້ ມັນນ້ຳຈືດນະ ມັນນ້ຳຈືດ. ໂດຍ ໂດຍ ຊິຕົ້ມຄາວໜຶ່ງ. ໂດຍ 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 ເນາະ ກໍຖືວ່າເປັນອາຊີບຂອງເພິ່ນພີ່ນ້ອງເອີຍ. ໂດຍ ຫາຢູ່ຫາກິນແບບນີ້ເນາະ. ໂດຍ ໄຕ້ກົບໄຕ້ຂຽດກະ ມັນຄືວ່າຊິໝົດເວລາມັນນະ ມັນບໍ່ວາງໄຂ່ເນາະ. ມັນເຂົ້າຫູມັນແລ້ວ. ນີ້ພີ່ນ້ອງເອີຍເນາະ ກໍຖືວ່າສອງຄົນເພິ່ນຊ່ອຍກັນເຮັດກັນຫາເນາະ ມັນຈັ່ງໄດ້ກິນໄວ. ເມຍປອກ ຜົວເຜົາ ເຜົາແລ້ວກໍຊິສຸບກິນມື້ແລງນີ້ບໍ່? ໂດຍ ໂອ້ ເປັນຕາແຊບນຳໃດພີ່ນ້ອງເອີຍເນາະ. ຈັດໄປຢ່າໃຫ້ເສຍ ເຂົາເວົ້າຊັ້ນເນາະ. ເອົ້າ ພີ່ນ້ອງ ດຽວເຮົາກໍຊິໄປເບິ່ງທາງຊ່າງເພິ່ນເຮັດເຮືອນອີກຮອບໜຶ່ງເນາະ.